ເປັນເວລາບ່າຍໂມງ ເຮົາຊິມາຂຶ້ນເບິ່ງສະຖານທີ່ສຳຄັນຂອງອິດສະຣາເອວ ຢູ່ທີ່ໄຮຟາ ຢູ່ບ່ອນນີ້ເອີ້ນວ່າອາໂກ. ອາໂກແມ່ນສະຖານທີ່ເກົ່າແກ່ ອາຍຸປະມານ 4,500 ກວ່າປີແລ້ວ ມີປະຫວັດສາດຄືແບບຍາວນານອີ່ຫຼີ. ອາຈານຍ່າງໄວອີ່ຫຼີວ່າອາຈານ. ນີ້ເປັນຂັ້ນໄດສີ່ທາງ 450 ປີ. 4,500 ປີ. 4,500 ປີ ນີ້ເປັນຂັ້ນໄດ 4,500 ປີ. ສູງເຕີບເລີຍເນາະ. ເບິ່ງເດີພີ່ນ້ອງ ຍ່າງຕອນແດດໆນີ້ເດ້. ອັນນີ້ແມ່ນຜູ້ຊິພາເຮົາໄປທ່ຽວຜູ້ນີ້ ຜູ້ຊິພາໄປທ່ຽວ. ຮ້ອນແຮງບໍ່? ຮ້ອນ ໂຄດຮ້ອນເລີຍ. ໄປ ຕົວຍ່າງກ່ອນ ຕົວຍ່າງກ່ອນ ເຮົາຊິຖ່າຍ. ເບິ່ງ ຍັງມາທາງຂ້າງດອກ ບໍ່ເຫັນພິທີກອນເຮົາ. ໂອ້ ເຮົາຊິໄປເລົ່າໃຫ້ຟັງ. ຈັກໜ່ອຍກ່ອນເນາະ ຈັກໜ່ອຍ ບໍ່ທັນໄດ້ຂຶ້ນວິດ ເມົາແຕ່ເວົ້າ ລົມຕົກກິ່ງອັນນີ້ຕາຍ ຄໍຫັກຊື່ໆ. ໂອ້ ສູງແທ້ວະ. ຕົ້ນໃຫຍ່ອີ່ຫຼີນີ້. ໂອ້ ສະຖານທີ່ທັງໝົດທີ່ພີ່ນ້ອງ ເນາະ ເຊເດີນະ ເປັນສະໄໝສົງຄາມເຊດ ເປັນສົງຄາມທີ່ຍືດເຍື້ອຍາວນານນະ ເປັນປະມານ 200 ປີນະ ແລ້ວໃນສະໄໝສະຕະວັດທີ 200 ປີ. ວ່າ 11 ຫາ 12 ນີ້. But then after, Akko was destroyed by Muslim from Egypt, Mamluk, and about 500 years, it was only ruins. Only destroyed city, not many people. ເນາະ ແຕ່ກ່ອນນີ້ອາໂກນີ້ເປັນຕົວເມືອງທີ່ຍິ່ງໃຫຍ່ ແລະ ມັນມີສີວິໄລເນາະ ແຕ່ວ່າຫຼັງຈາກຖືກຕີ ແລະ ຖືກທຳລາຍຈາກພວກມຸສລິມເນາະ ແລ້ວຫຼັງຈາກ 500 ປີຜ່ານມາ ແລ້ວມັນຈະບໍ່ມີຫຍັງ ບໍ່ຄ່ອຍມີຫຍັງແລ້ວ. In the middle of 18th century, 1750, a local ruler from Galilee, Deir al-Omar, start building Akko. ເນາະ ໃນລະຫວ່າງສະຕະວັດທີ 18 ນີ້ເນາະ ເຂົາຈະ We are in the Galilee now. This is the shore of the Galilee. The mountains over there. ແລ້ວອາໂກນີ້ຈະມຸ່ງໜ້າໄປທາງກາລີລີເນາະ. The ruler, his name was Deir al-Omar. ຢູ່ນີ້ເດ້. Deir al-Omar. Deir al-Omar, he was the Bedouin. But he started a young man as a tax collector for the Turkish government. And part of the money go to his pocket, so he became rich, and he hired private army and took control of the Galilee. ແລ້ວຫຼັງຈາກມັນໄດ້ຍ້າຍຈາກທີ່ນີ້ໄປ ມັນຈະໄດ້ຂໍຄວາມຊ່ວຍເຫຼືອຈາກ ບໍ່ເໝືອນຄືລັດນະ ຫຼືວ່າຄືລັດຖະບານນະເນາະ ເຂົາຈະໄດ້ສະໜອງໃຫ້ໄປ ໃຫ້ລາວມີເງິນນະ ໄປກໍ່ຕັ້ງບ້ານເມືອງຢູ່ທີ່ກາລີລີນະ. And he wanted to develop the land, and he wanted to export from the land, especially olive and olive oil. This is the main product. Yeah. So he needed the port, so he chose to build Akko again. ສະນັ້ນລາວຕ້ອງການທີ່ຈະສົ່ງອອກເນາະ ເພາະວ່າລາວມີການຜະລິດນ້ຳມັນຫຼາຍແລ້ວນະ ແລ້ວສະນັ້ນລາວກໍຕ້ອງການອາໂກ ເພາະວ່າອາໂກຈະເປັນທ່າເຮືອທີ່ຍິ່ງໃຫຍ່. So he started building the city surrounded by wall, not this very strong wall, much smaller wall. Yeah. And he built a castle. You can see where's the flag. The castle where from here he ruled over the Galilee. ໄປກ່ອນ. ແລ້ວອັນນີ້ຈະເປັນກຳແພງທີ່ ແພງຫຼາຍພີ່ນ້ອງເອີຍ. ແລ້ວໂຕຢູ່ ອັນນີ້ກໍເອງ. ເງິນ 400 ເງິນ 400 4,500 ປີ. ອັນນີ້ປືນໃຫຍ່ ຕອນທີ່ເຂົາ ໄປຈັບເບິ່ງໄດ້ບໍ່? ເຂົາອັນ ມີສົງຄາມຕິ? ມີສົງຄາມ ຕໍ່ສູ້ກັນ ຕໍ່ສູ້ກັບມຸສລິມເນາະ ແຕ່ວ່າເຂົາແພ້ ແລ້ວຕອນນີ້ກໍເລີຍກາຍເປັນສະຖານທີ່ເກົ່າແກ່. ຜູ້ສາວຢູ່ພຸ້ນ. ປືນຕິ? ນີ້ຜູ້ສາວຢູ່ພຸ້ນ. ໃສຜູ້ສາວ? ແໝ ກັດຊິມານະຢູ່. ຢາກໄປເບິ່ງປືນໃຫຍ່ນະນີ້. ເບິ່ງຫົວບໍ່? ຢາກໄປເບິ່ງປືນ. ນີ້ກໍສ່ຳຫົວເຮົາເລີຍຕົວະ. ປືນ ເອົາໄປເບິ່ງໄກໆນະ ຄືຊິຕື່ນເຕັ້ນດີ. ຂ້ອຍບໍ່ວ່າດອກ ຄັນໄປເກັ່ງຄື ທາງນີ້ຄືແບບ ກະແຍ່ງມາຖ່າຍຮູບນຳ. ເຮົາຈັບກ້ອງນຳ ຊິຖ່າຍຮູບນຳເດີພີ່ນ້ອງ. ນີ້ແມ່ນ ອັນນີ້ແມ່ນທາງລົງ ອັນນີ້ແມ່ນທາງຂຶ້ນ ສູງພໍສ່ຳກັນ. ຂໍອະນຸຍາດຖ່າຍຮູບແປັບໜຶ່ງ. ມັນໜ້າເຊື່ອຖື ເຂົ້າໃຈບໍ່? ອັນນີ້ບໍ່ເຮັດໃຫ້ຄົນ ຊົງ ກົມເອົາເນາະ ຄັນໜຶ່ງຄັບ ເກັບກ່ອນແປັບໜຶ່ງ. ໂອເຄ ໂອເຄ ໄດ້ຢູ່ຕິ. ໄປຈັ່ງໃດເຮົາຊິເຂົ້າສູ່ພິທີການເຮົາ. ໃສ່ອ້າຍເບິ່ງນີ້ດູ ຮູບນະ. ໂອ້ ໄດ້ເວີຍ. ຄືເຈັບຄືປວດນີ້. ໂອ້ ໄດ້ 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 ມາ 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 ມາ. ພີ່ນ້ອງເອີຍ ດຽວຖ່າຍຮູບໃຫ້ຄົນຫຼໍ່ກ່ອນແປັບໜຶ່ງ. ຊົງຜົມ ດີ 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 ຊົງຜົມນະ. ສັດ ເບິ່ງ ເບິ່ງຮູບ ກ້ອງຄືວ່າມືດແທ້ວະ. ໂອ້ຍ ຊິຢູ່ ໜຶ່ງ ສອງ ສາມ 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 ໄດ້ແລ້ວ. ໄປພັກ ພັກອາຈານກ່ອນ ດຽວຊິໃຫ້ໂຕກໄປ ພາທ່ານຜູ້ຊົມໄປເບິ່ງບ່ອນສຳຄັນໆນີ້ນະ ໃຫ້ມັນມີສາລະໃຫ້ດູຄລິບນີ້ນະ. ມາຟັງອາຈານເວົ້າຕໍ່ ພີ່ນ້ອງເອີຍ. And Jazzar in Arabic is a cutter. Ahmed the cutter. Why he was called the cutter? Because he was very cruel. He used to cut people. Cut, cut hand, cut leg, cut nose, cut ear, take out eye. ຕັດມືຕັດຕີນບໍ່? Many people in Akko ຕັດດັງຕັດຫູອີກເດ້. Damaged because of his cruelty. ເພາະວ່າມາຢູ່ທີ່ນີ້ມັນມີຜູ້ໜຶ່ງເປັນພວກ ເບິ່ງຜູ້ສາວ ສາວເຂົາງາມແທ້ວ່າ. ນີ້ ງາມບໍ່? He was Arab, he was leading the ເປັນນາງ and he started ruling. ເປັນໝໍກັນຕົວ. ເພາະວ່າຢູ່ທີ່ນີ້ມັນຈະມີບ່ອນຝັງຄຸກເນາະ ແລ້ວອັນມັນຈະມີຜູ້ໜຶ່ງເປັນຄົນອາຣັບ ມັນຈະເປັນຄົນລັກງົວ ໂອ້ຍ ຢູ່ ມັນຢູ່ທາງນີ້ ຄືວ່າມັນຢາກມ່ວນນະພີ່ນ້ອງ. ດຽວເຮົາຊິມາຍ່າງ Ahmad al-Jazzar continued to develop Akko. He built a beautiful mosque with a green roof. ຢູ່ທາງນີ້ເດີ. And he built a hammam, bath house we're going to visit. ແລ້ວຕົວນັ້ນນະຈະເປັນຕອນທີ່ຮຸນແຮງທີ່ສຸດທີ່ເຂົາຕັດຫົວຕັດອັນນັ້ນນະ. ໂອ້ ເຄີຍມີການຂ້າກັນມາກ່ອນວ່າ More places for commerce. ຕັດມືນີ້ນະ. ແລ້ວກໍມີ ສະຖານທີ່ທີ່ ຕັດຕີນ ຕັດຕີນ ຕັດດັງ ຕັດດັງ ຫູອີກ. In 1799, came Napoleon, ທໍລະຫົດແຕ່ວ່າ French army. He came from Egypt ໂຫດຮ້າຍແທ້ and want to capture all the land back to Europe. He capture city after city, finally come to Akko, and Akko had strong walls, and the French army couldn't capture Akko. ເນາະ ແລະໃນປີ 1799 ນະ ແລ້ວພວກທີ່ຈະເປັນ ເຂົາຈະຍ້າຍໄປທາງອີຢິບເນາະ ແລ້ວເຂົາຈະໄປອີຢິບ ເຂົາກັບມາຕໍ່ສູ້ຢູ່ທີ່ເມືອງອາໂກນີ້. So the French soldiers try to climb the walls, send ropes, and everyone that come up here stood Turkish soldiers with Ahmed al-Jazzar with big sword, take the head and throw back to the French. Yes, big, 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 big. ຫຼັງຈາກທີ່ເຂົາກັບຍ້າຍມາຈາກອີຢິບມາ ມັນຈະມີລັກໝົດກຳແພງໃຫຍ່ເນຍ ສະນັ້ນເຂົາກໍຈະຖືກທຳລາຍນະ ເພາະວ່າມັນຈະມີກຳແພງເປັນໂຕທີ່ຕ້ານເຂົານະ. So Napoleon, this is the only place he didn't capture in the land, and he go back to Egypt, go back to France, and this was a place that stay free, and Ahmed al-Jazzar become very famous because he defeated Napoleon. ຟັງອາຈານເວົ້າຢູ່ບໍ່ນະ? ໂອ້ ຄູບາ ບໍ່ໄດ້ເລື່ອງຄູບາ ຊິມາຍົກສອງນິ້ວຊິກວ່າ. ທໍ້ແທ້ກັບຊີວິດພວກນີ້ເລີຍ. ມ່ວນນີ້ເບິ່ງນະ. ໂອ້ ຢາກຮອດນອນຢູ່ມຸດທັນແທ້ ຕຳບໍ່ ບໍ່ໄດ້ຫູໄປໂຕດອກ. Cannon can break this wall. ຕຳຊິເຕັມນະ ຖ່າຍຫູໄປໂຕ. And when we go around, we see the ເບິ່ງເລີຍເນາະ ເຮົາຈະໄດ້ເບິ່ງປືນໃຫຍ່. Like the wall of Jerusalem. But here, this is the strongest walls in the Middle East. Here, the wall goes there. This is a 50 meter wall. Very, very wide. ເນາະ ນີ້ຈະເປັນປືນໃຫຍ່ເນາະ ເວລາທີ່ເຂົາໄດ້ຕໍ່ສູ້ໃນເວລານັ້ນເນາະ ນີ້ຈະຍິງໄປຝັ່ງນີ້ເນາະ ປືນໃຫຍ່ຕົວນີ້. When we go down, we can see the big wall and the small wall nearby. ແລ້ວເຮົາ ດຽວເຮົາຈະລົງໄປ ເຮົາຈະເຫັນກຳແພງນ້ອຍ ທາງກຳແພງໃຫຍ່. ໄປ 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 ບັດນີ້. ໄອ້ເອງ ໄອ້ເບິ່ງປືນຫຳ. ໄປເບິ່ງປືນເດ້ເນາະ. ໄປ ດຽວນີ້ບໍ່ມີລູກກະສຸນນີ້ ເຮົາປືນຊິບິນໄປບໍ່ໄດ້ເດ້. ອາຈານຊິພາເຮົາໄປໃສ? ໄປເບິ່ງກຳແພງຕິ? ໄປເບິ່ງຕອນເຂົາຍິງກັນເນາະ. ຢາກໄປເບິ່ງຫ້ອຍຂຸມລະເບີດເດ້. ໃຕ້ບາດຢູ່ນັ້ນເພິ່ນຊິເບິ່ງ. ໄອ້ເອງເບິ່ງໄປມາກໍງາມນຳກັນເອງເນາະ. ມຶງເຮັດຫຍັງ ມຶງໄລຟ໌ສົດຫວາ? ຖ່າຍຄລິບ. ໂອ້ ຄືໂຈນ ມາຖ່າຍນຳມຶງເນາະ. ໄປຫຍັງຕິຄູບາ? ໄປອອກສະຫວ່າງແນວ ຈະໄປໃສ? ໄປ ຍ່າງແລ້ວກໍປິ່ນໜ້າໃໝ່ດິ ປິ່ນໜ້າໃໝ່ດິ. ໂອ້ ສ້າງສອງນິ້ວມຶງເດ້. ເອົາໄປຍ່າງໆ ທ່ານອາຈານ ຊິພາເພິ່ນເວົ້າເລື່ອງລາວນີ້ນະ ເປັນຈັ່ງໃດ? ນີ້ນະ ຄູບາ ເຮົາຢາກໄປເບິ່ງປືນໃຫຍ່ນະ. ອາເຊນອນນີ້. ອາເຊນອນບໍ່? ແມ່ນ ອາເຊນອນປືນໃຫຍ່ເນາະ. ອາເຊນອນເພງຢູ່ນີ້. ເວົ້າໃຫ້ມັນເຂົ້າເລື່ອງເຂົ້າລາວນີ້ນະ. ໂອ້ ຄູບາເອີຍ. ອາເຊນອນແທ້. ໂອ້ ແອລະ. ປືນກໍເລີຍຍິງບໍ່ໄດ້ ການບໍ່ໄດ້ເລີຍນີ້ນະ. ຮະ ຈະໄດ້ຖາມ ອາຈານຊິພາໄປໃສ ຄືວ່າຍ່າງໄປເລີຍ ບໍ່ຢູ່ບໍ່ເຊົານະ. ເຂົ້າເລີຍວະ. ເມື່ອຍແຮງບໍ່? ຄົນເມື່ອຍເລີຍ. ເອົາ ຖ່າຍຮູບອີກແລ້ວ. ອໍ ມາຄັ້ງໜຶ່ງແລ້ວ ບໍ່ແມ່ນ. ເອົາ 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 ຮູບມັນວ່າ ພີ່ນ້ອງເອີຍ ໜຶ່ງ ສອງ ສາມ. ມຸມມັນງາມຢູ່ ແຕ່ວ່າແດດມັນສ່ອງມາແລ້ວ ມັນຖ່າຍຮູບມັນບໍ່ຄ່ອຍງາມ. ໜຶ່ງ ສອງ ສາມ one two three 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 ໄປ. ໂອ້ ອາຈານຍ່າງໄກຈັ່ງໄວ. ທ່ານຜູ້ຊົມຢາກນອນອັນນີ້ ເວົ້າສູ່ຟັງແດ່ ຊິໄປໃສນີ້? ໄປເບິ່ງກຳແພງ ຈະມີກຳແພງຢູ່ລຸ່ມຫັ້ນນະ. ອັນນີ້ເປັນປືນໃຫຍ່ ແຕ່ວ່າກຳແພງຢູ່ລຸ່ມມັນຈະເປັນສະໄໝເຂົາຕໍ່ສູ້ລະ ປືນນ້ອຍຢູ່ຫັ້ນ ປືນ AK ບໍ່ ປືນອີ່ຫຍັງປະມານນັ້ນລະ ຢູ່ລຸ່ມຫັ້ນນະ ຕໍ່ສູ້. ແຕ່ໂຕນີ້ເປັນປືນໃຫຍ່ທີ່ເຂົາຊິຍິງໄປ. ສະແດງວ່າມີຄວາມສຳຄັນເຕີບເນາະ. ເຮົາຊິໄປເບິ່ງຫຼັກຖານຕ່າງໆເນາະ ທີ່ເກີດຂຶ້ນຄາວສົງຄາມ ພີ່ນ້ອງ. ຫຼັກຖານເທົ່ານັ້ນແຫຼະ. ຫຼັກຖານທີ່ຍັງຫຼົງເຫຼືອໄວ້ປັດຈຸບັນເດີ ໄປເບິ່ງເດີ. ໂອ້ ກຳແພງນີ້ໂຄດສູງເລີຍວ່າ. ເຮົາແນມມາໃກ້ໆ ຄິດວ່າມັນຕ່ຳໆຈັ່ງໃດ. ເບິ່ງນີ້ ປາໂທ້. ເວລາເຂົາບຸກມາ ເຂົາຂຶ້ນບໍ່ຂຶ້ນໄດ້ເລີຍ. ໂອ້ຍ ກຳແພງແມ່. ອໍ ໂທ້ ພີ່ນ້ອງເອີຍ. ເຮົາຊິຄ່ອຍຍ່າງໄປ ເຮົາຊິຖ່າຍໃຫ້ເບິ່ງລາຍລະອຽດຕ່າງໆ ຖ່າຍໃຫ້ເບິ່ງນຳກັນນີ້. ສັງເກດເບິ່ງນີ້ ຄວາມວ່າເກົ່າແກ່ ຈັກຊິວ່າຈັກປີນີ້ ສົມວ່າ 4,500 ປີອີ່ຫຼີ. ສະຖານທີ່ຢູ່ນີ້ນະ ບໍ່ຕ່ຳກວ່າ 4,500 ປີ. ດຽວເຮົາຊິມາລົງທາງນີ້ ເບິ່ງນີ້ ກຳແພງນີ້ ອັນນີ້ຄືບໍ່ວ່າເພິ່ນເຮັດຫຍັງຕົວກາງໆນີ້ ອາດຊິເປັນກຳແພງທີ່ມັນຖືກພັງທະລາຍມັງຕົວນີ້ ເພາະວ່າມັນບໍ່ໄດ້ປະຕິດປະຕໍ່ກັນນະ ມັນພັງທະລາຍເບິດລະ. ໄປ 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 ດຽວເຮົາຊິຍ່າງໄວໆກ່ອນພີ່ນ້ອງເອີຍ. ດຽວເຮົາຊິຍ່າງໄປລະຮອດຕອນທີ່ມັນສຳຄັນເດ ເຮົາຊິຖ່າຍໃຫ້ເບິ່ງເດີ. ດຽວເຮົາຊິປິດຄລິບດ້ວຍພາບຕົວນີ້ຊະ. ໂອເຄ ບາຍບາຍ ບາຍບາຍ.